ນີ້ຄືຊຸດກຳມະການຂອງຫຼຽນອາຈານປູຊາ ສຸດໂຊຕິການ ລຸ້ນມະຫາເສດຖີ. ສະບາຍດີພໍ່ແມ່ພີ່ນ້ອງ ອ້າຍເອື້ອຍ FC ເດຊະວັດທຸກທ່ານ. ມື້ນີ້ເດຊະວັດເອງກະຮູ້ສຶກອີ່ມບຸນ ແລະກະຮູ້ສຶກທີ່ດີໃຈທີ່ທຸກທ່ານໄດ້ຮ່ວມບຸນໃນການໂມທະນາສົມທົບທຶນຖວາຍຫໍພະເມນໃຫ້ອາຈານປູຊາສຸດ, ເຊິ່ງມູນຄ່າຂອງຫໍພະເມນນີ້ເນາະ ກະລວມທັງໝົດແມ່ນ 180 ລ້ານກີບເນາະເຈົ້າ, ຕາມທີ່ຄະນະຈັດງານເພິ່ນໄດ້ແຈ້ງມາເນາະ. ນັ້ນກໍຄືພະອາຈານບຸນເພັງ ແລະ ພະອາຈານນົງຄານ ອັກຄະລະທຳໂມ ວັດແກ້ງກຸ່ມ. ໃນຕອນນີ້ແມ່ນເວລາຢູ່ 19 ໂມງ 55 ນາທີ ຂອງວັນທີ 8 ເດືອນ 3. ຍອດໃນຕອນນີ້ໃຫ້ເບິ່ງເນາະ, ທຸກທ່ານໄດ້ໂມທະນາມາ ຕອນນີ້ລວມທັງໝົດແມ່ນ 25,647,800 ກີບນະເຈົ້າ. ອັນນີ້ແມ່ນລາຍລະອຽດເນາະ ປະມານນີ້. ອັນນີ້ ນະເວລານີ້ເນາະ ເດຊະວັດຈະເປີດຮັບເນາະ ຮ່ວມບຸນກັນໄປຈົນຮອດມື້ວັນທີ 13 ເດືອນ 3 ປີ 2025 ແລ້ວເດຊະວັດຈະປິດຮັບເນາະ ໃນວັນທີ 13 ແລະ ວັນທີ 14 ເດຊະວັດຈະນຳປັດໄຈລວບລວມທັງໝົດໄປມອບຖວາຍໃຫ້ຄະນະຮັບຜິດຊອບການຈັດງານພິທີຂອງປູ່ໃນຄັ້ງນີ້, ນັ້ນກໍຄືພະອາຈານນົງຄານ ອັກຄະລະທຳໂມ ແລະ ພະອາຈານບຸນເພັງ ພ້ອມດ້ວຍຄອບຄົວຂອງປູ່. ມື້ນີ້ເນາະ ເດຊະວັດກະຂໍເປັນອີກໜຶ່ງການປະກອບສ່ວນທີ່ເດຊະວັດຕັ້ງໃຈໄວ້ຢູ່ແລ້ວ ຕັ້ງແຕ່ຕອນທີ່ປູ່ເພິ່ນຍັງບໍ່ໄດ້ລະສັງຂານ, ຕັ້ງໃຈວ່າຢາກຈະເອົາຫຼຽນຊຸດກຳມະການລຸ້ນມະຫາເສດຖີຂອງປູ່ ທີ່ເດຊະວັດໄດ້ເປັນຜູ້ສ້າງຖວາຍງານໃຫ້ປູ່ໃນປີ 2022 ມາປະມູນເພື່ອນຳປັດໄຈທັງໝົດນ້ອມຖວາຍຊື້ຜະລິດຕະພັນສຸຂະພາບຖວາຍໃຫ້ປູ່ເນາະ. ແຕ່ວ່າເມື່ອປູ່ເພິ່ນໄດ້ລະສັງຂານແລ້ວ ຄວາມຕັ້ງໃຈດັ່ງກ່າວກໍຍັງຄົງຢູ່, ກໍຈະໄດ້ປ່ຽນມາເປັນການນຳປັດໄຈທັງໝົດທີ່ໄດ້ຈາກການປະມູນສົມທົບໃນການຖວາຍຫໍພະເມນໃຫ້ປູ່ເນາະ. ນີ້ຄືຊຸດກຳມະການຂອງຫຼຽນອາຈານປູຊາ ສຸດໂຊຕິການ ລຸ້ນມະຫາເສດຖີ ເປັນເລກກຳກັບໝາຍເລກ 4 ທີ່ສ້າງທັງໝົດ 19 ຊຸດ ມອບໃຫ້ທາງສະພານບຸນສູນຈອງໃນປີ 2022 ມອບໃຫ້ປູ່ພ້ອມຊຸດໜຶ່ງ, ເຊິ່ງໜຶ່ງໃນ 19 ຊຸດນັ້ນແມ່ນຢູ່ນຳປູ່ຊຸດໜຶ່ງ, ເຊິ່ງຕອນນີ້ກໍອາດຈະຕົກໄປຢູ່ກັບຄອບຄົວຂອງປູ່. ເຊິ່ງຊຸດນີ້ເນາະເຈົ້າ ມີທັງໝົດຢູ່ແປດຫຼຽນ, ຈະມີເນື້ອອັບປາກ້າ ຊາຕິນ ລົງຢາເຈັດສີ ປະຈຳວັນເກີດ ສີລະໜຶ່ງຫຼຽນເນາະ, ລົງຢາຊຸດຂາວ ຫຼັງລຽບ ຫຼັງເຂັມຂັດ ງາມຫຼາຍເນາະ ນີ້ ງາມໆ ເປັນຫຼຽນທີ່ເດຊະວັດມັກຫຼາຍເນາະ. ຊຸດເບີ 4 ນີ້ບວກມາຕັ້ງແຕ່ປີ 2022 ເນາະ ກັບອ້າຍຫຼົງ, ຕອນນັ້ນເດຊະວັດກໍບວກມາເນາະ. ເປັນອັບປາກ້າຊາຕິນ ລົງຢາຊຸດຂາວ ຫຼັງລຽບ ຫຼັງເຂັມຂັດເນາະ. ເບິດຊຸດນີ້ຈະເປັນເລກ 4 ທັງໝົດເລີຍເນາະ, ຈະມີຢູ່ເຈັດສີເນາະ, ມີແດງ ເຫຼືອງ ບົວ ຂຽວ ສົ້ມ ຟ້າ ມ່ວງ ນີ້ເລີຍແຕ່ລະສີ ງາມໆເນາະ. ພ້ອມກັນນັ້ນຍັງມີເນື້ອເງິນຝັງເພັດແທ້ ຫຼັງລຽບ ຫຼັງເຂັມຂັດເນາະ, ລວມເປັນແປດຫຼຽນເນາະ. ເປັນຫຼຽນທີ່ປູ່ເພິ່ນໄດ້ເມດຕາອະທິຖານຈິດໃຫ້ ປຸກເສກໃຫ້ໃນປີ 2022 ເຊິ່ງເປັນຫຼຽນທີ່ຜ່ານການປຸກເສກເຖິງສາມວາລະ. ວາລະທີໜຶ່ງແມ່ນອະທິຖານຈິດໂດຍຫຼວງປູ່ສັກສິດ ສີລິປັນໂຍ ວັດດ່ານສິນໄຊ ໃນວັນທີ 23 ເດືອນ 8 ປີ 2022. ວາລະທີສອງເນາະ ແມ່ນອາຈານປູຊາ ສຸດໂຊຕິການ ທີ່ດອນສຳໂຮງ ເມືອງໂຂງ ແຂວງຈຳປາສັກ ໃນວັນທີ 23 ເດືອນ 10 ປີ 2022. ກ່ອນຈະເຂົ້າວາລະຂອງອາຈານປູຊາສຸດເນາະ ເດຊະວັດກໍໄດ້ໄປກາບພະຄູບຸນຈອນ ກິດຕິຍາໂນ ທີ່ວັດດອນຂະເໝົາ ໂພນຈຳປາ. ເພິ່ນກໍໄດ້ເມດຕາອະທິຖານຈິດໃຫ້ຫຼຽນນຳເລີກຂອງຫຼຽນລຸ້ນນີ້ພ້ອມ ແລະ ວາລະທີສາມກໍຢູ່ວັດແກ້ງກຸ່ມເນາະ ໂດຍພະອາຈານນົງຄານ ອັກຄະລະທຳໂມ ເພິ່ນໄດ້ເມດຕາອະທິຖານຈິດໃຫ້ ທີ່ໄດ້ນຳມາປະມູນສົມທົບທຶນໃນການຖວາຍຫໍພະເມນໃຫ້ປູຊາສຸດ ແລ້ວກະໃຊ້ສອຍໃນພິທີຕ່າງໆ ເພື່ອໃຫ້ເກີດຜົນປະໂຫຍດທີ່ສຸດເນາະ. ກໍຖືວ່າເປັນການສົ່ງປູ່ເປັນຄັ້ງສຸດທ້າຍແລ້ວ. ທາງເດຊະວັດກະດີໃຈເນາະ ທີ່ວ່າຊາດນີ້ໄດ້ເກີດມາພົບ ໄດ້ມີບຸນວາສະໜາ ໄດ້ຖວາຍງານສ້າງວັດຖຸມົງຄຸນໃຫ້ປູ່ເນາະ ແລ້ວກະດີໃຈທີ່ໄດ້ຮ່ວມບຸນນຳທຸກທ່ານ. ເຂົາບອກວ່າໃນໂລກໃບນີ້ບໍ່ມີຫຍັງບັງເອີນ, ແຕ່ວ່າທຸກຢ່າງແມ່ນຖືກກຳນົດ, ຖືກລິຂິດໄວ້ແລ້ວ. ການທີ່ເຮົາໄດ້ມາພົບພໍ້ກັນເປັນບຸນວາສະໜາພາສົ່ງເນາະ, ກະອະນຸໂມທະນາບຸນນຳທຸກທ່ານເດີເຈົ້າ ທີ່ວ່າທຸກທ່ານໄດ້ຮ່ວມບຸນໃນຄັ້ງນີ້. ສຳລັບວັດຖຸມົງຄຸນລຸ້ນມະຫາເສດຖີຂອງອາຈານປູຊາສຸດ ທີ່ເດຊະວັດໄດ້ຖວາຍງານສ້າງໃຫ້ປູ່ນີ້ ເປັນວັດຖຸມົງຄຸນລຸ້ນດຽວທີ່ເດຊະວັດໄດ້ມີໂອກາດໄດ້ສ້າງ ແລ້ວກໍເປັນລຸ້ນສຸດທ້າຍໃນນາມເດຊະວັດໄດ້ສ້າງຂອງປູ່ ມີລຸ້ນດຽວນີ້ເທົ່ານັ້ນ ແລ້ວກໍເປັນລຸ້ນທີ່ປູ່ເພິ່ນເມດຕາໃນການລົງອັກຂະລະຍັນໃຫ້ ແລະ ປູ່ເພິ່ນກໍໄດ້ຮັບຮູ້ເຖິງຈຸດປະສົງຂອງຫຼຽນລຸ້ນນີ້. ລາຍຮັບສ້າງຫໍພະໄຕປິດົກ ຖານພະປະຈຳວັນເກີດ ບູລະນະກຸຕິພັກເຊົາຂອງສົງ ທີ່ວັດນາໂພຄອຍ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຕາມເຈດຕະນາຂອງປູ່. ແລ້ວກະສອງມາເນາະ ແມ່ນໄດ້ນ້ອມຖວາຍຜະລິດຕະພັນສຸຂະພາບໃຫ້ປູ່ຕັ້ງແຕ່ປີ 2022 ຈົນມາຮອດປັດຈຸບັນກະ ປູ່ເພິ່ນກະໄດ້ສັນຜະລິດຕະພັນອາຫານເສີມບີຍັງເນາະ ຂອງຊູລຽນມາໄດ້ເກືອບ 30 ກ່ອງເນາະ ຕັ້ງແຕ່ວັນທີ 23 ເດືອນ 10 ປີ 2022. ຫຼັງຈາກນັ້ນເພິ່ນກະສັນມາເດືອນລະກ່ອງ ເດືອນລະກ່ອງມາເລື້ອຍໆ ແລ້ວກໍມອບຕຽງຄົນເຈັບໃຫ້ໂຮງໝໍມິດຕະພາບ 150 ຕຽງ ຈຳນວນຢູ່ 10 ຕຽງນະເຈົ້າ ໃນປີ 2022 ອຸທິດສ່ວນບຸນກຸສົນໃຫ້ປູ່ ໃນຕອນນັ້ນທີ່ປູ່ເພິ່ນບໍ່ສະບາຍເນາະ. ກໍຖືວ່າຈຸດປະສົງຫຼຽນລຸ້ນນີ້ເນາະ ມີຫຼາຍໆຢ່າງທີ່ເຮັດຄຸນນະປະໂຫຍດແກ່ວັດວາ ສາສະໜາ ສັງຄົມ ລວມມູນຄ່າຂອງຈຸດປະສົງກະລວມທັງໝົດກະເກືອບ 500 ລ້ານກີບນະເຈົ້າ ສຳລັບຈຸດປະສົງຂອງຫຼຽນລຸ້ນນີ້. ເດຊະວັດກະເກັບຮັກສາມາໄດ້ 2 ປີແລ້ວ ກະຈະນຳມາປະມູນ ເພື່ອເຮັດຄຸນນະປະໂຫຍດໃນການນ້ອມສົ່ງປູ່ເປັນຄັ້ງສຸດທ້າຍນະເຈົ້າ ເພື່ອສູ່ດິນແດນນິບພານເນາະ.